ອ້ ໝານ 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 ໝານແລ້ວທຸກຄົນ ສຸດຍອດ ປາໃຫຍ່ເດ້ ນີ້ທຸກຄົນ ໝານອີກແລ້ວ ສຸດຍອດ ມີແຕ່ປາແຊບໆເລີຍທຸກຄົນ ນີ້ເຫັນບໍ່ ສຸດຍອດຫຼາຍ. ສະບາຍດີທຸກຄົນ ຕອນນີ້ບັນຍາກາດຕອນແລງ ຂ້ອຍຫາກະເມືອແຕ່ໄຮ່ທຸກຄົນນີ້ ຊົງເສື້ອກະຍັງບໍ່ທັນຖ່າຍເລີຍທຸກຄົນ ຂ້ອຍກະຊິຊັກເນາະ ເມືອຕັດໄມ້ໄຮ່ທຸກຄົນເນາະ ແລ້ວກະຂ້ອຍກະຊິພາທຸກຄົນໄປຕຶກມອງຄືເກົ່າ ແລ້ວຂ້ອຍກະຊິໄປນຳອ້າຍແທນເນາະ ເພິ່ນກະໄປຕຶກກ່ອນເບິ່ງທຸກຄົນ ຢູ່ລຸ່ມພຸ້ນເພິ່ນເນາະ. ພຸ້ນແຫຼະ ອ້າຍແທນເຫັນບໍ່ ກຳລັງຂ້າມແກ້ງ ແລ້ວກະຕຶກມອງແລ້ວທຸກຄົນ ທຸກຄົນເຫັນບໍ່ ນ້ອງຢູ່ພຸ້ນກໍຄືວ່າໄປອ້ອຍປາທຸກຄົນ ບັນຍາກາດຕອນແລງ ອັນນີ້ເຮົາກໍໄປຕຶກມອງກັບອ້າຍແທນ ທຸກຄົນເຫັນບໍ່ ຈະເຖິງເລີຍທຸກຄົນເນາະ. ນີ້ທຸກຄົນ ໄດ້ແລ້ວປາ ເຫັນບໍ່ ຍອດ ສຸດຍອດ ສຸດຍອດ ແຊບແລ້ວທຸກຄົນ ປາໂຕນີ້ ເຫັນບໍ່ ໝານ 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 ນີ້ຫາກະໄດ້ນີ້ທຸກຄົນ ໄປແລ້ວຫາກະໄດ້ໂຕໜຶ່ງນີ້ ເອົາ. ປະມານແລ້ວທຸກຄົນ ຄົນຫຼາຍເຕີບເນາະ ທຳມາຫາກິນເດັກນ້ອຍຢູ່ນີ້ ປ້າ ທຸກຄົນ ແຕ່ຂ້ອຍບໍ່ໄດ້ຖ່າຍ ເພາະວ່າເດັກນ້ອຍກໍບໍ່ໄດ້ໃສ່ເສື້ອຜ້າທຸກຄົນ ຂ້ອຍບໍ່ຢາກຖ່າຍເນາະ ເດັກນ້ອຍທຳມາຫາກິນຢູ່ນີ້ ປ້າ ຫຼາຍເຕີບເລີຍ. ນີ້ທຸກຄົນ ໄດ້ແລ້ວ ເຫັນບໍ່ ສຸດຍອດ ສຸດຍອດ ໂຕໜຶ່ງ ໝານອີກແລ້ວທຸກຄົນ ສອງໂຕນີ້ແຫຼະ. ນີ້ ເຫັນບໍ່? ມາອີກແລ້ວທຸກຄົນ ເຫັນບໍ່? ສຸດຍອດ ນີ້ ເຫັນບໍ່? ສາມໂຕແລ້ວ ໂອ້ ອ້າຍແທນນີ້ທຳມາຫາກິນ ດຳລົງຊີວິດແບບໄປຕຶກມອງ ມາອີ່ຫຼີເດ້ເພິ່ນ ທຸກຄົນເນາະ ສຸດຍອດ ສຸດຍອດ ໂອ້ ທຳມາຫາກິນຢູ່ນ້ຳເຊບ້ານເຮົາ ບັນຍາກາດຕອນແລງ ນີ້ທຸກຄົນ. ປະມານແຫຼະທຸກຄົນ ໄດ້ກໍບໍ່ຫຼາຍປານນີ້ເນາະ ເພາະວ່າຕາເວັນຍັງບໍ່ຕົກດິນ ແລ້ວກະຄົນຫຼາຍທຸກຄົນ ເດັກນ້ອຍທຳມາຫາກິນຫຼາຍເຕີບ ຫຼາຍໆຄົນກໍມາຢູ່ນີ້ເນາະ ກໍເລີຍບໍ່ໝານ ເຮົາໄປຕຶກໝ້ອງທຸກຄົນ. ປ່າບ້ານເຮົານີ້ ຖ້າຫຼາຍໆຄົນກໍດຳລົງຊີວິດແບບຢູ່ນ້ຳເຊຄືກັນ ຫຼາຍຄົນກໍມາຄືກັນ ເຮົາບໍ່ສຸກບໍ່ໝານເດ້ທຸກຄົນເນາະ. ຖ້າບໍ່ຫຼາຍຄົນກໍແບບວ່າບໍ່ລົງ ບໍ່ທຳມາຫາກິນ ມີແຕ່ເຮົາທຳມາຫາກິນກໍໄດ້ທຸກຄົນເນາະ ແບບນີ້ແຫຼະ. ໂອ້ ໝານ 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 ໝານແລ້ວທຸກຄົນ ສຸດຍອດ ປາໃຫຍ່ເດ້ ນີ້ທຸກຄົນ ໝານອີກແລ້ວ ສຸດຍອດ ມີແຕ່ປາແຊບໆເລີຍທຸກຄົນ. ນີ້ເຫັນບໍ່ ສຸດຍອດຫຼາຍ ດຳລົງຊີວິດແບບງ່າຍໆ ບ້ານເຮົາທຸກຄົນ. ແບບນີ້ເລີຍເນາະ ເຮົາທຳມາຫາກິນແບບຢູ່ບ້ານ ບ້ານເຮົາ ໃສ່ອັນນັ້ນ ສະກົວນັ້ນຄືທີ່ຫຼາຍເນາະ ແລ້ວເຮົາກະຕັດໄມ້ ແລ້ວກະແບບມັດໃສ່ຄືເບັດ ແລ້ວກະຕຶກເລີຍທຸກຄົນ ປະມານນີ້ແຫຼະເນາະ. ຫຼາຍຄົນກໍສົງໄສວ່າແນວໃດເນາະ ຄັນວ່າບໍ່ເຄີຍເຫັນ ບໍ່ເຄີຍຮູ້ ລາວເຮົາດຳລົງຊີວິດແບບນີ້ເນາະ ແຕ່ຂ້ອຍກໍຊິບອກໃຫ້ເນາະ ອັນນີ້ກໍຄືແບບຕຶກມອງ ແບບວ່າຫາກິນງ່າຍໆວ່າຊັ້ນເນາະ. ເວລາເຮົາຢາກກິນປາເນາະ ເຮົາຢາກກິນປາໃຫຍ່ ເຮົາກໍຕ້ອງເຮັດມອງ ເຮົາຕ້ອງຊື້ມອງ ແບບວ່າມອງໃຫຍ່ທຸກຄົນ ນີ້ມອງນ້ອຍ ມອງຢູ່ກ້ອຍກໍເຮົາໄດ້ປານ້ອຍເນາະທຸກຄົນເນາະ. ປະມານແລ້ວທຸກຄົນ. ນີ້ບັນຍາກາດຕອນແລງໄປກັບອ້າຍ ຜ່ານມາມັນປາໃຫຍ່ແລ້ວ ເຫັນບໍ່ ເຫັນບໍ່ ເພິ່ນໄດ້ປາໃຫຍ່ແລ້ວທຸກຄົນ. ໂອ້ ສຸດຍອດ ສຸດຍອດ ລົງເລີຍເດີທຸກຄົນ. ໄດ້ບໍ່? ໂອ້ ບໍ່ໄດ້ແລ້ວເພິ່ນ ເພິ່ນວ່າບໍ່ໄດ້ແລ້ວ ບໍ່ທັນແລ້ວ ແກງກະແຮງ ມອງເຮົາຢູ່ນ້ອຍ ປາໃຫຍ່ຖືກທຸກຄົນ ເສຍດາຍເດ້ເນາະ ຄິດວ່າຊິໄດ້ ຄັນວ່າບໍ່ຖືກປາໃຫຍ່ເພິ່ນບໍ່ລົງດອກທຸກຄົນ. ຈັບບໍ່ໄດ້ ໄລ່ບໍ່ທັນ ກໍເລີຍບໍ່ໄດ້ກິນ ບໍ່ໄດ້ໄດ້. ໂອ້ຍ ທຸກຄົນເອີຍ ກິນແບບບ້ານໆເຮົາ. ແບບນີ້ແຫຼະແນວເຮົາລົງ ເຮົາດຳລົງຊີວິດທຸກຄົນ. ບ່ອນໃດເຫັນແບບວ່າແກ້ງນ້ອຍໆເນາະ ຕະພັງນ້ອຍໆ ເຮົາກໍຕຶກໃສ່ໄປເລີຍທຸກຄົນ. ເພາະວ່າປານ້ອຍມັນບໍ່ໄດ້ຢູ່ແກ້ງ ແກ້ງແຫ້ງ ແກ້ງຫຼາຍ ມັນຢູ່ແຕ່ຕະພັງຫີນແບບນີ້ ແລ້ວກະແກ້ງນ້ອຍໆແບບນີ້ທຸກຄົນ ເຫັນບໍ່? ເຮົາດຳລົງຊີວິດແບບໂບລານບ້ານເຮົາ. ມື້ນີ້ຄືວ່າຊິບໍ່ໄດ້ຫຼາຍເລີຍປາທຸກຄົນ ໄດ້ກໍໄດ້ສອງສາມໂຕແລ້ວເນາະ ບໍ່ໝານແລ້ວ. ຄົນກໍຫຼາຍເຕີບ ດຳລົງຊີວິດຢູ່ນີ້ທຸກຄົນເນາະ. ຂ້ອຍບໍ່ໄດ້ຖ່າຍຄົນເນາະ ເພາະວ່າເດັກນ້ອຍບໍ່ໄດ້ນຸ່ງເສື້ອສູງທຸກຄົນ ກໍເລີຍບໍ່ຖ່າຍເນາະ. ຜູ້ໃຫຍ່ຖ່າຍໄດ້. ບໍ່ສຸກແລ້ວເພິ່ນວ່າ ຈົນເມື່ອຍ ຕຶກມອງກໍຈົນເມື່ອຍ ໄດ້ກໍບໍ່ຫຼາຍເນາະ. ຄືມື້ເຊົ້ານີ້ ອ້າຍແທນນີ້ກໍໄດ້ຫຼາຍເຕີບເດ້ທຸກຄົນ ເພາະວ່າລາວຕື່ນແຕ່ເຊົ້າໆ ກໍເລີຍລາວໄປຕຶກມອງແບບຄົນດຽວ ຄົນອື່ນກໍຍັງບໍ່ທັນຕື່ນ ເພິ່ນກໍໄດ້ຫຼາຍເນາະ. ຕອນນີ້ກໍຫຼາຍໆຄົນກໍດຳລົງຊີວິດແບບວ່າບໍ່ໄດ້ຫຼາຍແລ້ວທຸກຄົນ. ໂອ້ໂຫ ເຫັນບໍ່ ຢູ່ແກ້ງ ຢູ່ລຸ່ມພຸ້ນທຸກຄົນ ທີມງານເຮົາ ບ່າວບຸນຕາ ແລ້ວກະສາວສຸກ ເພິ່ນກະຊິໄປອອຍປາທຸກຄົນ ແຕ່ຂ້ອຍບໍ່ໄປ ເພາະວ່າຂ້ອຍກະໄປຕຶກມອງກັບອ້າຍແທນແຫຼະເນາະ. ເພິ່ນກະໄປອອຍປາຢູ່ແກ້ງພຸ້ນໃດ໋. ຕອນນີ້ເພິ່ນກະກຳລັງທ່າເຮືອ ມາອີກແລ້ວທຸກຄົນ ສຸດຍອດ ໄປເບິ່ງໃກ້ໆເລີຍ. ນີ້ມາອີກແລ້ວ ສຸດຍອດ ປາແຊບຄືເກົ່າທຸກຄົນ. ຂ້ອຍກໍບໍ່ຮູ້ຄືກັນໄດ໋ວ່າຊື່ປາແນວໃດເນາະ ແຕ່ປາໂຕນີ້ມັນແຊບອີ່ຫຼີໄດ໋. ເຄີຍເຫັນຢູ່ບໍ່ປາ ນີ້ເຄີຍບໍ່ ເຄີຍກິນບໍ່ພີ່ນ້ອງ? ໃຜແດ່ເຄີຍກິນເນາະ? ໃຜຢາກກິນກະມາຫາຂ້ອຍໄດ້ເລີຍທຸກຄົນ ຂ້ອຍຊິພາທຸກຄົນກິນ ຫາໄດ້ຢູ່ປ່າຢູ່ນ້ຳເຊເຮົາກະກິນໄດ້ເນາະ. ຕຶກແລ້ວກະຖ້າດົນໆທຸກຄົນ ແບບນີ້ເລີຍໄດ໋. ເຫັນບໍ່? ເພິ່ນກະໄປຕຶກຢູ່ພຸ້ນ. ຂ້ອຍກະເປັນຜູ້ນຳ ແລະກະເປັນຜູ້ທີ່ຖ່າຍຄລິບເພິ່ນທຸກຄົນ ເພິ່ນດຳລົງຊີວິດ ຫາກະໄປຄັ້ງແລກກັບອ້າຍແທນມື້ນີ້ເນາະ. ກະພໍໄດ້ຢູ່ປາທຸກຄົນ ບໍ່ຫຼາຍແຕ່ພໍກິນຢູ່ເນາະ. ເອົາ ສະບາຍດີທຸກຄົນເນາະ ຕອນນີ້ກະກຳລັງຊິເມືອແຫຼະທຸກຄົນ ເມືອຕຶກມອງເນາະ ກັບອ້າຍແທນທຸກຄົນ. ໄດ້ກະບໍ່ຫຼາຍດອກ ແຕ່ວ່າພໍກິນເນາະ ໄດ້ຫ້າຫົກໂຕທຸກຄົນເນາະ. ຕອນນີ້ກະເບິ່ງສະພາບ ຍັງບໍ່ທັນຖ່າຍເຄື່ອງທຸກຄົນເນາະ. ຫຼັງຈາກຖ່າຍຄລິບແບບວ່າດຳລົງຊີວິດບ້ານໆເຮົາຢູ່ນ້ຳເຊລະນອງ ຕຶກມອງສັ້ນໆນີ້ແຫຼະ. ຂ້ອຍກະບໍ່ມີຫຍັງຫຼາຍທຸກຄົນ ມີແຕ່ສ່ຳນີ້ແຫຼະຄລິບນີ້ນະເນາະ. ເອົາ ດຽວບ່າວທອງເພັດກະຂໍປິດຄລິບກ່ອນເດີທຸກຄົນເດີ. ໃຜເຫັນຄລິບນີ້ແລ້ວກະຂໍຝາກກົດໄລ ກົດແຊ ກົດຕິດຕາມ ຮັບຊົມຮັບຟັງເນາະ ເພື່ອເປັນ ເພື່ອກຳລັງໃຈໃຫ້ບ່າວທອງເພັດຄລິບຕໍ່ໄປທຸກຄົນເນາະ. ແລະ ພົບກັນໃໝ່ຄລິບໜ້າທຸກຄົນ ບາຍບາຍ ຮັກແພງກັນ.